ອັນນີ້ ຂ້ອຍນີ້ກໍຊື່ ສີສຸພັນ ເຜືອນມະນີ ແລ້ວກໍເກີດປີ 1954. ໂດຍ. ແລະມາປັດຈຸບັນນີ້ກໍທີ່ມີອາຍຸມົງ 70 ປາຍ. ໂດຍ. ນັ້ນ ແລະປະຫວັດການເປັນມາຂອງທາດ ແຕ່ອັນນີ້ກໍທີ່ໄດ້ເວົ້າຕາມທີ່ວ່າຮູ້ມາເນາະ. ໂດຍ. ແຕ່ວ່າເຫັນລະບໍ່ໄດ້ເຫັນອັນນຳເພິ່ນມື້ເວລາເພິ່ນສ້າງ. ໂດຍ. ແຕ່ວ່າສ້າງນີ້ລະເພິ່ນສ້າງຂຶ້ນຕາມບູຮານເພິ່ນເວົ້າ ຈັກມັນແມ່ນຫຼືວ່າບໍ່ແມ່ນ ແຕ່ເພິ່ນສ້າງໃນປີ 1812 ອັນໂຕເພິ່ນສ້າງນະ. ໂດຍ. ລະສ້າງນັ້ນລະມີຢູ່ ໜຶ່ງລະນ້ຳອ້ອຍ ສອງລະກະໜັງມາແຊ່ ໜັງຄວາຍນີ້ບໍ່? ນະ ແມ່ນລະ ໜັງຄວາຍ ສາມລະຢາງບົງ ສີ່ໝາກຂາມ ຫ້າດິນຊາຍ ຫົກລະແມ່ນອັນດິນຫ້ວຍ ເອົາມາຈາກຫ້ວຍ. ເອົາມາສ້າງຕົວພະທາດເນາະ. ເອົາມາສ້າງພະທາດນີ້ ເອົາມາລະບົດປະສົມກັນໜຽວ ເວລານັ້ນລະເຮົາປັ້ນໄດ້ ເພິ່ນເວົ້ານະ ເພິ່ນເວົ້າໃຫ້ຟັງ ເຮົາແກວ່ງໃສ່ຝານີ້ຕຶ້ງໆ ດິນອັນນີ້ເພິ່ນສ້າງອັນນີ້ ບໍ່ແມ່ນວ່າເພິ່ນນັ້ນເອົາປູນເອົາຫຍັງດອກ ບໍ່ມີປູນ ມີແຕ່ທຳມະຊາດທັງໝົດ ວິທະຍາສາດຂອງລາວນີ້ ແລະທາດນີ້ ຜູ້ສ້າງນີ້ນະແມ່ນພະອາຈານເກດແກ້ວ. ບ້ານເກີດເພິ່ນນະຢູ່ບ້ານນາສະລົມ ເພິ່ນນະມາສ້າງ ມາພາອອກຕົນຍາດໂຍມສ້າງໃນບ້ານນີ້ ເພິ່ນຍັງເປັນຍາຄູຢູ່ ເພິ່ນຍັງເປັນອາຈານຢູ່ ມາແລ້ວພາອອກຕົນຍາດໂຍມສ້າງ ສ້າງໄດ້ 5-6 ປີ ທີ່ປະມານນັ້ນບໍ່ ຫຼືວ່າ 3 ປີ ກໍບໍ່ຮູ້ ອັນນີ້ກໍເພິ່ນ ໂດຍ ກໍບໍ່ໄດ້ເລົ່າໃຫ້ໝົດ ເພາະວ່າໃນການສ້າງນີ້ລະ ສ້າງໃນວັນທີເດືອນປີມັນລະບໍ່ຮູ້ ຮູ້ແຕ່ເທົ່າວ່າເພິ່ນເວົ້າໃຫ້ປີ 1812 ນັ້ນ. ຮູ້ເທົ່ານັ້ນ ແລະຜູ້ເພິ່ນພາສ້າງນັ້ນກໍຄືເວົ້າຫັ້ນແຫຼະ ອາຈານເກດແກ້ວ ແລ້ວບາດນີ້ລະ ທາດນີ້ກໍໄດ້ໃຊ້ຊື່ເພິ່ນຫັ້ນລະ ອົງພະທາດເກດແກ້ວ. ອັນນີ້ນະ ຄຳຮູ້ໄດ້ແຕ່ສ່ຳນັ້ນ. ເພາະວ່າ ຈຸດປະສົງທີ່ເພິ່ນສ້າງພະທາດນີ້ຂຶ້ນມານີ້ ເພິ່ນສ້າງຂຶ້ນມານີ້ຍ້ອນເຫດຜົນໃດ? ຈຸດປະສົງຂອງເພິ່ນສ້າງນີ້ເພື່ອວ່າຢູ່ບ້ານນີ້ລະມັນມີຜີຫຼາຍ. ແຕ່ກີ້ນະ ໃຜມາຢູ່ກໍບໍ່ໄດ້ ຄັນອອກບໍ່ທັນກໍຕາຍ ຜູ້ອອກນຳຫຼັງນະ. ບາດນີ້ນະ ເພິ່ນເຫັນຈຸດປະສົງຕົວນັ້ນແລ້ວ ເພິ່ນລະມາພາສ້າງທາດນີ້ຂຶ້ນ ທຳບຸນທຳທານ ຖືສາສະໜາພຸດ ໄຫວ້ພະສະຫຼອນສະຫຼອນເລີຍ. ບາດນີ້ນະ ພາກສ່ວນຜີສາງຫຍັງມັນກໍບໍ່ມີບາດນີ້. ຢູ່ທາງທຳໄຮ່ທຳນາ ເຮັດໄຮ່ເຮັດສວນ ບັກໃນໃສກໍໄດ້ ບໍ່ມີບ່ອນຄາ. ເພິ່ນພາເຮັດຕອນນັ້ນ. ບາດນີ້ນັບຖືເພິ່ນນີ້ລະແມ່ນ ເວລາສັກກາລະບູຊາຫັ້ນ ເດືອນ 3 ເພັງປີໃດລະແມ່ນບໍ່ໄດ້ຢາ ຄັນບໍ່ນ້ອຍລະໃຫຍ່ ບໍ່ໃຫຍ່ລະນ້ອຍ. ປີມັນໃຫຍ່ມີຮອດ 50 ບ້ານ ປີມັນນ້ອຍລະສາມສີ່ບ້ານ ຫ້າບ້ານ ທົ່ວຄົມຂອບເຂດໃກ້ຄຽງນີ້. ເພື່ອຮັກສາໂຕນີ້ລະແມ່ນອັນ ອົງພະທາດນີ້ລະແມ່ນເປັນສັກກາລະບູຊາຂອງບ້ານຂອງເມືອງ ເປັນມິ່ງບ້ານມິ່ງເມືອງ. ມື້ຄາວແຕ່ກີ້ຫັ້ນ ໄຫວ້ພະນົບທຳນີ້ ສຽງໄຫວ້ພະແມ່ອອກແຊວໆຢູ່ໃນວັດນີ້ ຄົນມາກາຍບໍ່ເຫັນ. ອໍ. ຄູ່ມື້ນີ້ລະຈັກມັນເປັນແນວໃດ. ແຕ່ຍຸກສະໄໝກ່ອນ ຍຸກສະໄໝກ່ອນ. ສະໄໝນັ້ນລະ ຜີບັງບົດມັນກໍມີຫຼາຍຢູ່ໃນບ້ານນີ້. ໂດຍ. ແລ້ວບໍ່ມີດຽວນີ້ ຢູ່ທາງໄປຢູ່ທາງມາ ເຮັດຫຍັງກໍບໍ່ມີຄ່າ ໄປໃສກໍບໍ່ມີຂອງ. ການທຳມາຫາກິນຂອງຊາວບ້ານກໍບໍ່ຄ່າ ຊຸມື້ນີ້ ຄອບເປັນຖືສາສະໜາພຸດນີ້ແຫຼະ ແລ້ວບໍ່ມີບ້ານໃດຄືບ້ານນີ້ ບ້ານນີ້ນະ ຄັນເວົ້າແລ້ວແຫຼະ ສາສະໜາພຸດນີ້ບໍ່ໄດ້ມີໝໍ ບໍ່ໄດ້ມີຍາມ ບໍ່ໄດ້ມີເປົ້າ ມີແຕ່ນົບ ເພິ່ນສິ່ງດຽວ. ເນາະ ບັດນີ້ຄົນທີ່ເຫຼື້ອມໃສໃນສັດທາຂອງເພິ່ນນີ້ ສ່ວນໃຫຍ່ນີ້ເພິ່ນມາເຮັດກ່ຽວກັບພິທີກຳອັນໃດ ສ່ວນຫຼາຍໃນໄລຍະຜ່ານມາ? ເພິ່ນກໍບໍ່ໄດ້ເວົ້າວ່າຢາກເຮັດນັ້ນເຮັດນີ້ຫັ້ນນະ ເພິ່ນກໍມາອຸປະຖຳແບບວ່າເອົາມາເທື່ອ 4-5 ລ້ານ 10 ລ້ານ ຫຼືວ່າບາງຄົນເຂົາກໍມາໄຫວ້ມາບະມາບານ ໄດ້ມັກໄດ້ຜົນແລ້ວ ມາແກ້ ແກ້ໄດ້ເທື່ອ 10 ເທື່ອ 20 ເທື່ອ 4 ເທື່ອ 50 50 60 ແລ້ວໂຮມໄວ້ ໂຮມໄວ້ແລ້ວໄດ້ເຮັດນຳອັນນີ້ ເຮັດນຳໃຕ້ນີ້ ຄືເຮົາເຫັນນີ້ເນາະ ຄືເຫັນນີ້ລະ ເຫຼືອຈາກນັ້ນ ໂຕນັ້ນແລ້ວ ແລ້ວປະຕິສັງຂອນໂຕນີ້ ເຮັດຂຶ້ນມາ ເພື່ອຢາກໃຫ້ມັນມີຊື່ມີສຽງ ໃຫ້ລູກໃຫ້ຫຼານບ້ານເມືອງຫັ້ນລະ ເປັນຜູ້ເບິ່ງແຍງ. ໂດຍ ເນາະ ກະມີສ່ຳຫັ້ນແຫຼະ ຕາມທີ່ພໍ່ເຖົ້າເພິ່ນໄດ້ເລົ່າຫັ້ນເນາະ ກ່ຽວກັບປະຫວັດຄວາມເປັນມາ ແລະກະຄວາມສັກສິດເນາະ ຂອງພະທາດເກດແກ້ວເນາະ. ພະທາດເກດແກ້ວກະເພິ່ນຕັ້ງເປັນຊື່ນະ ກະເປັນຊື່ຂອງຍາພໍ່ທີ່ເພິ່ນສ້າງຫັ້ນເນາະ ສ້າງຂຶ້ນມາກະເພື່ອຂັບໄລ່ຜີສາງຢູ່ພາຍໃນບ້ານນະເນາະ. ແຕ່ກີ້ມັນໄປຍາກມາຍາກນະພໍ່ເນາະ ແມ່ນ ກະເລີຍໃຫ້ຍາພໍ່ນີ້ເຂົ້າມາ ກະເລີຍມາແກ້ບັນຫາໂຕນີ້ ແກ້ບັນຫາໂຕນີ້ ເຮັດໃຫ້ປະຊາຊົນເຮົາຢູ່ໃນບ້ານນີ້ທຳມາຫາກິນໄດ້ສະດວກສະບາຍຂຶ້ນເນາະພໍ່ເນາະ. ເຈົ້າ ກະມີສ່ຳນັ້ນເນາະທ່ານຜູ້ຊົມ ມີແຕ່ຖ້າທ່ານຜູ້ຊົມທ່ານໃດຫາກຕ້ອງການເນາະ ຢາກອຸປະຖຳຄ້ຳຊູຢູ່ໃນວັດແຫ່ງນີ້ ຫຼືວ່າເຫຼື້ອມໃສໃນພະທາດເກດແກ້ວນີ້ ກໍໃຫ້ທ່ານຜູ້ຊົມເດີນທາງມາໄດ້ເນາະ ຢູ່ທີ່ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນເນາະ. ແມ່ນ ກະຄລິບນີ້ໃນການເລົ່າປະຫວັດພະທາດເກດແກ້ວນີ້ກະ ຂ້າພະເຈົ້າເນາະ ຕຽງຄຳ ກະຂໍຈົບ ແລະກະລາທ່ານຜູ້ຊົມໄປພຽງສ່ຳນີ້ເນາະ. ມີແຕ່ໃຫ້ທ່ານຜູ້ຊົມຕິດຕາມໃນຄລິບຕໍ່ໄປວ່າ ທາງບ່າວຕຽງຄຳນີ້ຊິພາທ່ານຜູ້ຊົມໄປທາງໃດເນາະ. ຂໍຂອບໃຈທ່ານຜູ້ຊົມ.